ຖ້າວ່າແຂກບໍ່ໄດ້ກໍເອົາສຽງຫົວເດີ ຜູ້ໃດຫົວ ເດີ ມື້ນີ້ວັນເດັກ ໂອ້ ເສຍວາດສະໜາໂລດສຽງຫົວນີ້ ຕົວຢ່າງເດີ ຫົວໄດ້ດົນທີ່ສຸດກໍໄດ້ລາງວັນຄືກັນເນາະ. ເອົາມາ ຜູ້ໃດຊິມາ ເອົາລອງເບິ່ງ ມານີ້ ອັນນີ້ ເອົາ ອາລິນມານີ້ ອາລິນມາກ່ອນ ເອົາ ເຮັດໃດກໍເຮັດ. ອັນນີ້ຕົວຢ່າງເດີ ອັນນີ້ຕົວຢ່າງ. ມາ ແມ່ນໃຜຊິມາຫຼິ້ນເກມນຳອາລິນແດ່ ມາ ມານີ້ ມາ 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 ເອົາເງິນລາງວັນເດ້ ເອົາ ອາຈານສາຍໃຈ ສາວ ເອົາ ເປັນຫຍັງກໍຊື້ໜຸ່ມນິມ ເອົາເງິນມາແລ້ວໃຫ້ລູກ ຊື້ໜຸ່ມນິມ ເອົາຊື້ເບຍເປັນແສນສອງແສນກໍຍັງເອົາມາ ເອົາມາ. ເອົາເຂົ້າມາ ຜູ້ໃດຊິເຂົ້ານະ ຜູ້ຊາຍ ຜູ້ຊາຍ ຄຳແພງມາໄວ ເອົາມາ ເອົາມາ ຫຼິ້ນເກມ ຫຼິ້ນເກມກ່ອນ ຫຼິ້ນເກມກ່ອນເນາະ ແຕ່ງຂອງຂວັນພິເສດໄວ້ເດີ ຂອງຂວັນພິເສດເດີ ຂອງຂວັນພິເສດເດີ ຮອບນີ້ພິເສດເນາະ ໄປຢືນເປັນແຖວຢູ່ຫັ້ນ ນຳຫົວໜ້າໂຄງການເນາະ ຫົວໜ້າໂຄງການໄດ້ນະ ໃຫ້ຫຼາຍໆໂລດ ເອົາແຕ່ສອງລາງວັນເດີ ເອົາ ຈັບເວລາໃຫ້ແດ່ ຈັບເວລາ ຈັບເວລາ ສະລໍ ຈັບເວລາເດີ. ເອົາ ຜູ້ໃດຊິຊຸກຍູ້ເດີ ອາຈານເຄນວ່າຊຸກຍູ້ດູຈັກ 10 ພັນເດີ ເອົາໄວ ໄວ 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 ໂອ້ຍ ຊຸກຍູ້ລູກຫຼານໄວ ໄວ ສະໝອງບໍ່ເອົາແລ້ວ ໂອ້ຍ ເອົາເງິນຍ່ອຍຢູ່ທຸງໂຊກໍໄດ້ນະ ໄປ 5,000 ກໍໄດ້ມາ ເອົາ 5,000 ອັນນີ້ລາງວັນທີ 3 ເດີ ລາງວັນທີ 3 5,000 ເດີ ລາງວັນພິເສດເດ້ ລາງວັນຊົມເຊີຍເດ້ ອາຈານສະລໍ ໄດ້ແລ້ວບໍ່ ໄດ້ແລ້ວບໍ່ ອາຈານສະລໍ ເອົາລາງວັນຊົມເຊີຍນີ້ເດ້ ເດ້ ລາງວັນທີ 1 20 ພັນ ລາງວັນທີ 2 10 ພັນ ລາງວັນຊົມເຊີຍນີ້ 5,000 ເດີ ເອົາ ເລີ່ມແລ້ວບໍ່ ເຮັດສຽງຍາວໆເດີ ເຮັດ ເອົາ ນີ້ຊຸກຍູ້ເດີນີ້ ຈະແຂກກັນໄດ້ ໂອ້ຍ ມາ ໂອ້ຍ ເອົາ ຊົມເຊີຍນີ້ ສາທຸ ອາຈານ ເອົາອັນ ເອົາປ່ຽນນີ້ດູ ປ່ຽນ ເອົາ ມາ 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 ມາປ່ຽນ ມາປ່ຽນ ເອົາປ່ຽນລາງວັນຊົມເຊີຍ ເອົາຫຼາຍໆໃບຕົວະ ລາງວັນຊົມເຊີຍໃຫ້ໄດ້ຄົບ ລາງວັນຊົມເຊີຍຈັກໜ່ອຍກໍຜູ້ລະ 5,000 5,000 ເອົາປ່ຽນໃຫ້ ເອົາອາຈານຄິດປ່ຽນໃຫ້ ເອົາ ຜູ້ໃດທີ່ຊຸກຍູ້ເນາະ ເອົາ ເລີ່ມເລີຍເດີ ໄດ້ແລ້ວບໍ່ ອາຈານ ໄດ້ແລ້ວບໍ່ ເອົາ ໄປ 20 ພັນເດີ ຕ້ອງເອົາເຈ້ຍມາຈົດກ່ອນ ເອົາເຈ້ຍມາຈົດກ່ອນ ຈັ່ງຊິຮູ້ ເພາະວ່າ ໄປ ໄປ ເອົາເຈ້ຍມາຈົດ ເອົາຊຸກຍູ້ ເອົາຊຸກຍູ້ ເອົາ ຜູ້ໃດຊິຊຸກຍູ້ ເຄື່ອງນີ້ ຢູ່ໃນຫ້ອງພຸ້ນ ຢູ່ໃນຫ້ອງ ໄປຢູ່ຫ້ອງ ອາຈານຄິດເດ້ ໂອ້ຍ ອາຈານຄິດ ເບິ່ງນີ້ກ່ອນ ເບິ່ງນີ້ກ່ອນ ເອົາ 5,000 ເບິ່ງນີ້ກ່ອນ ອາຈານມີສອງ 5,000 ໄປເອົາ ໄປເອົາ ອາຈານມາໄລພັນ ອາຈານມາໄລພັນ ມາຊຸກຍູ້ລູກຫຼານດູ ຜູ້ລະ 5,000 ກໍໄດ້ໄວ້ ອາຈານພົນຕີ ເອົາໂອນກໍໄດ້ ອາຈານມີຕະກຸນເດີ ໂອນກໍໄດ້ ເອົາມາ ອາຈານມາໄລພັນ ເອົາ ເອົາໄປແລ້ວ ສະລໍນະ ໂອ້ ດີ ດີ ຈູຈີໃສ່ກັນ ເອົາ ມາແລ້ວ ມາແລ້ວ ເອົາ ເຮົາຈະເລີ່ມການແຂ່ງຂັນ ໃຫ້ມັນໄດ້ຄົບຄົນເດີ ນີ້ໆ ອາຈານໃສ່ໃຈ ອາຈານສົມໃຈກັບອາຈານສະລໍ ຈັບເວລາເດີ ແຂກດົນທີ່ສຸດກັບຫົວດົນທີ່ສຸດ ເອົາຫຍັງກໍໄດ້ ແຕ່ຫ້າມໄຫ້ ເອົາ ເລີ່ມ ຊື່ຫຍັງເກາະ ຫຼານຊື່ ໂອ້ ດີໂດ ນ້ອງດີໂດ ເອົາເລີຍເດີ ແຂກໃຫ້ມັນດົນທີ່ສຸດເດີ ເຂົາເຮັດຫຍັງກໍເຮັດນຳເດີ ໃໝ່ ໃໝ່ ເອົາ ເລີ່ມ ເອົາໄມ້ປ່າໃຫ້ຄົນອື່ນນັບ ເອົາໄມ້ນີ້ລະໃຫ້ ໃສ່ໄມ້ ເອົາ ເລີ່ມເລີຍເນາະ ເອົາ ໜຶ່ງ ສອງ ສາມ ເອົາເລີຍ ຫຼານແຂກດົນທີ່ສຸດເດີ ແຂກດົນທີ່ສຸດ ເອົາ ຫຼານຊື່ຫຍັງ ເອົາ ແຂກດົນທີ່ສຸດເດີ ໜຶ່ງ ສອງ ສາມ ເອົາໃໝ່ກໍໄດ້ ເອົາໃໝ່ກໍໄດ້ ເອົານະ ຫຼານລີຕາ ແຂກໃຫ້ດົນທີ່ສຸດ ເຮັດ ອູ້ ມັນບໍ່ດົນເດ້ ເອົາ ໜຶ່ງ ສອງ ເລີ່ມ ດົນແທ້ລະ ສົງໄສຈະໄດ້ທີໜຶ່ງແລ້ວລະ ເອົານາງວາສະໜາ ແຂກໃຫ້ດົນທີ່ສຸດເດີວາສະໜາ ເພື່ອຈະເອົາຊະນະເຂົາເຈົ້າໄດ້ ໜຶ່ງ ສອງ ສາມ ເອົາ ຂໍສຽງຕົບມືໃຫ້ນາງວາສະໜາແດ່. ນາງຊື່ຫຍັງເນາະ? ນາງຄຳພຸດເນາະ ຄຳພຸດ. ອາຍາວທີ່ສຸດ ຫຼືວ່າອີ ອອກຫ່າງໆເດີ ອອກຫ່າງໆເດີ. ເອົາ ກຽມ ໜຶ່ງ ສອງ ສາມ ເລີ່ມ. ສົງໄສຈະໄດ້ທີໜຶ່ງແລ້ວລະ. ເອີ ຂໍຊົມເຊີຍຄຳພຸດເດີ. ກິນນ້ຳແລ້ວ ກິນນ້ຳໂດນກໍ ເອົາມານີ້ ມານີ້ ມານີ້. ໂອ້ ຕຽມ ຊື່ຫຍັງ ຫຼານຊື່ຫຍັງ ແນະນຳຕົວເດີ. ເອົາ ຫຼານອາລິນເດີ ກຽມເດີ. ໜຶ່ງ ສອງ ສາມ. ຂໍສຽງຕົບມືຊົມເຊີຍ. ອັນນີ້ຊື່ຫຍັງ ອັນນີ້ຊື່ຫຍັງ? ອາເລັກເນາະ. ໂອ້ ອາເລັກ ນ້ອງຂອງອາລິນ. ກຽມເດີ ພໍ່ນັບໜຶ່ງ ສອງ ສາມ ແລ້ວງັບເລີຍເດີ. ຢ່າໃຫ້ແຂ້ວຫຼອນອອກໄດ໋. ເອົາ ໜຶ່ງ ສອງ ສາມ. ຂໍຊົມເຊີຍ ຊົມເຊີຍ. ເອົາ ເອົາ ເປັນຢູ່ຊິເປັນຫຍັງ? ບໍ່ ບໍ່ໄດ້ເງິນໄດ໋ນີ້ ພໍ່ເພິ່ນບໍ່ໄດ້. ສະນັ້ນເລີຍ ເອົາ ໃຫ້ອັນ ແນະນຳຕົວແດ່. ຫຼານຊື່ຫຍັງ? ກຽມເດີ ກຽມພ້ອມແລ້ວບໍ່? ໜຶ່ງ ສອງ ສາມ. ຊົມເຊີຍ ຊົມເຊີຍ. ເອົາ ແນະນຳຕົວແດ່. ເອົາ ອ້າຍຄຳແພງ ອ້າຍຄຳແພງພ້ອມບໍ່? ຫາຍໃຈຍາວໆເດີ ຢ່າຟ້າວ ລຸງນັບນະ. ໜຶ່ງ ສອງ ສາມ. ຊົມເຊີຍ ຊົມເຊີຍ. ເອົາ ຊື່ຫຍັງ? ຫຼານຊື່ຫຍັງ? ຮະ? ເອົາ ທ້າວສົມຫວັງເນາະ. ເອົາ ກຽມເດີ ກຽມພ້ອມບໍ່? ໜຶ່ງ ສອງ ສາມ ເລີ່ມ. ໂອ້ ຊົມເຊີຍ ຊົມເຊີຍ. ເອົາ ຫຼານຊື່ຫຍັງ? ເອົາຜິງ. ກຽມພ້ອມບໍ່? ພ້ອມລະ. ໜຶ່ງ ສອງ ສາມ ເລີ່ມເລີຍ. ໂອ້ ຊົມເຊີຍ ຊົມເຊີຍ. ເອົາໃຫ້ຄົນຕໍ່ໄປ. ຫຼານຊື່ຫຍັງ? ຊື່ຫຍັງ? ຊື່ປີເຕີ. ຊື່ແທ້ເດ? ຊື່ໂພໄຊ. ໂພໄຊເນາະ. ໂອ້ ກຽມພ້ອມແລ້ວບໍ່? ຊື່ໂພໄຊ. ກຽມພ້ອມບໍ່? ໂອ້ຍ ໝົດເວລາ. ຂໍຂອບໃຈປີເຕີ. ໂອ້ ຂອບໃຈຫຼາຍໆ. ດຽວເສຍລົງແລ້ວ. ເອົາ ກຽມພ້ອມນະ ພ້ອມນະ. ໜຶ່ງ ສອງ ສາມ ເລີ່ມ. ແມນຢູ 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 ເອົາບໍ່? ອັນນີ້ເອົາບໍ່? ເອົາບໍ່? ເອົາ ເອົາ ຖ້າບໍ່ມີຄົນເຮັດລະປະກາດລາງວັນທີໜຶ່ງ ລາງວັນ ເອົາລາງວັນທີສາມກ່ອນເດີ. ເອົາລາງວັນທີສາມຊະ. ລາງວັນທີສອງໄດ້ແກ່ ເອົາ ເອົາປີເຕີ ສອງ ສອງມາ ສອງ ສາມ ອັນເງິນນີ້ບໍ່ພໍເດີ ເດີ ໃຫ້ ໂອ້ ໂອ້ ຊຸມລູກຫຼານແດ່ ຈັກແສນຈັກໃດ. ເອົາແຕ່ໜຶ່ງ ສອງ ສາມເລີຍ ທີ່ເຫຼືອເປັນລາງວັນຊົມເຊີຍ. ເອົາ ຫຼານຊື່ຫຍັງ? ເອົາ ນາງລ້ຽງນະ. ໜຶ່ງ ສອງ ສາມ. ເອົາໃໝ່ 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 ເອົາໃໝ່ເດີ ເອົາໃໝ່. ເອົາ ກຽມ ກຽມ ຖ້າເຮັດບໍ່ໄດ້ ບໍ່ໄດ້ເງິນເດີ. ໂອ້ ໃຫ້ແບບແຂງແຮງ. ເອົາ ໜຶ່ງ ສອງ ສາມ. ຊົມເຊີຍ ຊົມເຊີຍ ນ້ອງລຽນເນາະ. ເອົາ ຫຼານຊື່ຫຍັງ? ຫຼານຊື່ຫຍັງ? ຊື່ມາໄລພັນ. ໂອ້ ຫຼານຊື່ມາໄລພັນເນາະ. ເອົາ ພ້ອມບໍ່? ເອົາ ໜຶ່ງ ສອງ ສາມ. ໂອ້ ເອົາ ໂອ້ ເດ້ ເອົາ ສຽງຍາວ ເວົ້າສຽງຍາວ. ເອົາ ອັນນັ້ນ ໃຫ້ນ້ອງ ປ.4 ປະກາດກ່ອນເນາະ. ເດ້ ນາງນ້ອຍບໍ່ມາຫວາ? ເອົາ ບໍ່ແພ້ ປ.4 ນະບໍ່ ເອື້ອຍໃຫຍ່ເດ້ ເອື້ອຍໃຫຍ່ນີ້ຕ້ອງ ເອົາ ເອື້ອຍໃຫຍ່ ປ.4 ເອົາ ນີ້ຍັງອະນຸບານເດ້ນີ້. ເອົາ ໜຶ່ງ ສອງ ສາມ. ຊະນະເລີດຈະໄດ້ສົ່ງເງິນລາວຄືນ. ເຫັນບໍ່ ພວກຫຼານບໍ່ສູ້ລາວແລ້ວ. ໄດ້ 20 ພັນ. ຊົມເຊີຍ. ເອົາ ບາດນີ້ປະກາດລາງວັນເດີ. ຍັງວະ? ເອົາ ນາງນີ້ອະນຸບານເນາະ ອະນຸບານ ຫຼືວ່າລ້ຽງເດັກຫວາ? ອະນຸບານສາມ ອະນຸບານສອງ ອະນຸບານສອງ. ເອົາ ກຽມ ກຽມ ພ້ອມບໍ່? ໜຶ່ງ ສອງ ສາມ. ເອົາ ດຽວນີ້ເງິນລາງວັນເຮົາມີເທົ່າໃດນະ ຈັນເຄນ? 240,000 ເນາະ. ຂໍສຽງຕົບມືຜູ້ສະໜັບສະໜູນແດ່ເນາະ ສະໜັບສະໜູນຫຼັກ ແລະ ຄູອາຈານເຮົາເດີ. ເອົາ ປະກາດລາງວັນເດີ. ເອົາ ໃຫ້ອັນນ່າ ທາງອັນນ່າ ໃຫ້ອັນນ່າ ອັນນັ້ນ ຫົວໜ້າມອບຂອງຂວັນລາງວັນໃຫ້ຫຼານໆ. ລາງວັນໄດ້ຫົວໜ້າ ຊິງແຊ້ມ ຊິງແຊ້ມ ທີໜຶ່ງເນາະ. ເອົາ ຂໍປະກາດ ຂໍປະກາດກ່ອນ ລາງວັນທີ່ແຂ່ງຂັນດ້ວຍສຽງຍາວເນາະ ສຽງດີເນາະ ສຽງຍາວສຽງດີກໍມີ. ອໍ ທີໜຶ່ງ ທີສອງ ທີສາມເນາະ ທີ່ເຫຼືອແມ່ນຊົມເຊີຍເດີລູກເດີ. ຊົມເຊີຍກໍໄດ້ເງິນຄືກັນ ນອກຈາກໄດ້ເງິນແລ້ວຍັງໄດ້ກິນຂະໜົມອີກ ບຳລຸງສຽງເຮົາ. ລາງວັນທີສາມໄດ້ແກ່ ລາງວັນທີສາມ 10 ພັນກີບ. ຂໍສຽງຕົບມືຊົມເຊີຍໃຫ້ກັບທ້າວປີເຕີ. ຂຶ້ນມາເລີຍ ຂຶ້ນມາເລີຍ ຂຶ້ນມາເລີຍ. ເອົາຂະໜົມອອກ ຂະໜົມອອກ. ເອົາ ໂອ້ຍ ປີເຕີໄດ້ທີສອງ ຂໍໂທດ. ຄິດວ່າຂ້າຕົວນີ້ບໍ່. ໂອ້ ໂອ້ ອັບຂຶ້ນໄດ້. ລາງວັນທີໜຶ່ງນັ້ນ 50 ພັນ ລາງວັນທີສອງ 40 ພັນ ລາງວັນທີສາມ 30 ພັນ ສ່ວນລາງວັນອື່ນ 10 ພັນ. ພໍກັນ ບໍ່ພໍກັນ ອາຈານໄຊໂກກຽມ. ເອົາລາງວັນທີສາມເນາະ ໄດ້ແກ່ ວາດສະໜາຄົນງາມ. ເອົາ ບໍ່ ຂໍເຊີນອາຈານສິວະໄພມອບເງິນເດີ 30 ພັນເດີ ລາງວັນທີສາມ. ວ້າວ ເອົາ ຂໍສຽງຕົບມືໃຫ້ນາງວາດສະໜາແດ່. ເອົາງຽງເງິນມາໄດ້ໄໝ? ຂອບໃຈເດີວາດສະໜາ ທີ່ສຽງດີທີ່ສຸດໃນອັນດັບທີສາມ. ຕໍ່ໄປເປັນໜຸ່ມຫຼໍ່ໜ້າຕາດີ ແຕ່ສຽງດີຮ້ອງເພງບໍ່ມ່ວນ. ຕໍ່ໄປນີ້ຈະພົບກັບລາງວັນຜູ້ໄດ້ຮັບທີສອງ ຄືທ້າວປີເຕີ. ຂໍສຽງຕົບມືແດ່. ເອົາ ຂໍເຊີນທ່ານອາຈານວັນໄຊເນາະ ມອບໃຫ້ລາງວັນນັກຮ້ອງສຽງຍາວດີເດັ່ນ. ລາງວັນແມ່ນ 40 ພັນເນາະ. ອັນ ເອົານຳຫຼັງເດີ ອັນນີ້ກິດຈະກຳນະ ປິ່ນໃສ່ກ້ອງໄປລູກ. ເອີ ຕົບມືຊົມເຊີຍປີເຕີແດ່ ຂໍຂອບໃຈອາຈານວັນໄຊ. ເອົາ ຕໍ່ໄປເປັນຜູ້ທີ່ສຽງດີ ແລະ ສຽງຍາວທີ່ສຸດໃນໂລກນີ້ ໄດ້ແກ່ນາງບີຕາ ເຊິ່ງວ່າຍາວທີ່ສຸດແມ່ນ 12 ວິນາທີເນາະ ຍາວທີ່ສຸດ. ເອົາ ຂໍເຊີນທ່ານອາຈານເສີດມອບເນາະ 50,000 ກີບ. ນັບເບິ່ງ ຂໍຂອບໃຈອາຈານເສີດ. ເອົາ ທີ່ເຫຼືອມາລຽນແຖວເນາະ ລາງວັນທີ 4 ເນາະ ລຽນແຖວ ລຽນແຖວ ລຽນແຖວ. ກາຍຫວາ ຜູ້ໃດໄດ້ເງິນແລ້ວອອກມາເດ້ ເອົາອີກບໍ່ໄດ້ເດ້. ເອົາ ຂໍເຊີນອັນ ທາງອັນນະ ສະຫະພັນແມ່ຍິງເນາະ ກັບຊາວໜຸ່ມກຳມະບານເຮົາເນາະ ມອບ ຈັນເຄນເນາະ ອາຈານບົວລຽນ ເອົາແມ່ຍິງຫັ້ນເດ້ ແມ່ຍິງ ກຳມະບານເດ້ ກຳມະບານ ກຳມະບານໄປຢູ່ ອາຈານແດງໄປໃສ ອາຈານແດງ ເອົາ ຊັ້ນບໍ່ໄດ້ກໍຂໍເຊີນອາຈານມາໄລພັນເນາະ ໄປມອບຂອງຂວັນລາງວັນໃຫ້ນ້ອງນ້ອຍທີ່ແຂ່ງຂັນກັນ ໄປ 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 ຍັງອັນນ້ອງນ້ອຍເຮົາເດ້ ຍັງບົວລຽນ ມາໄລພັນ ສີມະໄພ ສຸກສະຫວັນເດ້ ກໍໄປຍື່ນແດ່ ລາງວັນຊົມເຊີຍແດ່ນີ້ ລາງວັນຊົມເຊີຍ ເຫັນໄໝ ນາງນີ້ນະ ເອົາ ເອົາ ນາງນີ້ທີໜຶ່ງເລີຍ ທີໜຶ່ງຢູ່ ແຕ່ວ່າໃຫຍ່ແລ້ວ. ເທົ່າໃດລະນີ້ 14 15 15 ເຫັນບໍ່? ເອົາ ຈັດແສງສີເອົາມາອີກ ຈັດແສງສີສະໜັບສະໜູນເດີ ແສງສີເອົາມາອີກຈັກ 20,000 ເບິ່ງ ດຽວນີ້ມັນບໍ່ພໍນີ້ນະ ຢ່າມັນແບ່ງເອົາຂອງລູກເລີຍ ໃສ່ເອົາໃຜ ໃຜຊິໃຫ້? ໂອ້ຍ ອາຈານວັນໄຊຫວາ? ໂອ້ ຂໍໂທດ ໂອ້ ອາຈານວັນໄຊ ອາຈານວັນໄຊບໍ່ໄດ້ເລີຍ ອາຈານວັນໄຊ ໂອ້ຍ ຄົນຖືເງິນມາວ່າຊັ້ນ ເທົ່າໃດລະ? ເມຍເອົາແລ້ວມາຄືນຢູ່ຊັ້ນ ບໍ່ ໃຫ້ລູກໃຫ້ຫຼານກ່ອນ ອັນທີ່ເຫຼືອຈັ່ງໃຫ້ເຮົາ ເອົາແມ່ ເອົາ ເຊີນໄດ້ສັ່ງກັນຈັດໆເດີ ໃຫ້ລູກຫຼານກ່ອນ ເອົາ ຍາຍ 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 ເຊີນເດີ ທັງສະຫະພັນແມ່ຍິງເນາະ ທັງກຳມະບານ ເຊີນລູກເຮົາເດີ ບໍ່ ອັນນີ້ໃຫ້ເຈົ້າຍາຍໃຫ້ເຂົາເລີຍ ໃຈເຢັນໆເດີ ໃຈເຢັນໆເດີ ເອົາ ຖ່າຍຮູບແດ່ ຖ່າຍຮູບແດ່ ໂອ້ ມ່ວນຫຼາຍ ມ່ວນຫຼາຍ ຊຸດໜ້າຊິໄດ້ອັນນ່າ ໃຫ້ຫົວເດີ ນີ້ບອກໄປຝຶກສຽງຫົວດົນໆເດີ ຖ້າໃຜຫົວໄດ້ໃຫ້ເລີຍ 500,000 ໃຜຫົວດົນທີ່ສຸດ ເອົາຕົວຢ່າງຫົວນີ້ ເອົາເງິນນີ້ ເອົາສັກຕໍ່ໄປອັນນ່າ ເພິ່ນນະ ເອົາພິເສດ ເຫຼືອ 10,000 ເອົາພິເສດ ເອົາໃຫ້ອັນນ່ານີ້ເລີຍ ນາງບົວລຽນເລີຍ ເອົາຕໍ່ໄປກ່ອນ ຄົນລະ 2,000 ຖືກຕ້ອງ ຂໍເຊີນທາງອາຈານເສີດເນາະ ມາຮັບຂອງຊຸກຍູ້ຈາກຮ້ານຄ້າເນາະ ເຊີນອາຈານເຊີນມາຮັບຈາກຮ້ານຄ້າເນາະ ມອບໂດຍອາຈານສີປະໄພ ແລະ ຕາງໜ້າຮ້ານຄ້າ ເອົາເນາະ ເອົາ ເພິ່ນຊຸກຍູ້ຂະໜົມກັບນ້ຳດື່ມ ນ້ຳຫວານເນາະ ມີຂະໜົມ ມີເປັບຊີເນາະ ສຳລັບງານວັນເດັກມື້ນີ້ເນາະ ເອົາ ເຊີນທາງຖ່າຍຮູບເນາະ ຈາກຖ່າຍຮູບເນາະ ເຊີນ ເຊີນ ໂອ້ ປະທານ ອັນນີ້ເປັນການສະໜັບສະໜູນຈາກຮ້ານຄ້າເຮົາເນາະ ໂດຍເປັນຕົວແທນແມ່ນອາຈານສີປະໄພເນາະ ເພິ່ນມອບນະ ໂອ້ ຂໍເຊີນທ່ານປະທານສະມາຄົມເຂົ້າຖ່າຍຮູບໄດ້ເດີ ເຊີນ ເຊີນເດີ ເຊີນ ໂອ້ ປະທານເພິ່ນມາເກືອບທັນມອບລາງວັນ ເຄ ຖາມມາ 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 ຈັດເດັກນ້ອຍໄວ້ ຖາມມາ ຜູ້ນ້ອຍຢູ່ທາງໜ້າ ຜູ້ໃຫຍ່ຢູ່ທາງຫຼັງເດີລູກເດີ. ຢູ່ທາງນີ້ແລ້ວກໍຫັບອອກໄປທາງນັ້ນ. ເອົາ ຈັດແຖວ ຈັດແຖວ ແລ້ວດຽວທາງນີ້ແລ້ວກໍເຂົ້າຫັບອອກໄປທາງນັ້ນເລີຍ. ຢ່າຟ້າວ ໃຜຫຼົບບໍ່ງາມບໍ່ເອົາໃຫ້ເດີ ໃຜຫຼົບບໍ່ງາມບໍ່ເອົາໃຫ້ເດີ ຫຼົບງາມໆເດີ. ເອົາໃຈເຢັນໆເດີ ເພິ່ນຍັງເພີ່ມຂະໜົມໃຫ້ພວກຫຼານຕື່ມ. ໃຈເຢັນເດີ ໃຈເຢັນເດີ. ໂອ້ ເຂົ້າແຖວເປັນລະບຽບເດີ ລູກຫຼານນີ້ເດີ ເຂົ້າແຖວ ເຂົ້າແຖວ. ເພື່ອຂັດເວລາເນາະ ໃຜຊິອອກມາເຕັ້ນໂຊ ເອົາ ໃຜຊິອອກມາເຕັ້ນໂຊ ມີເງິນລາງວັນ 50,000 ກີບ ເອົາເຕັ້ນໂຊ 50,000 ກີບ ເອົາເຕັ້ນໂຊ ເອົາ ໂຢ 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 ເດ້ ຫຼືວ່ານ້ອງບໍ່ຈັນຫວາ? ໂອ້ ໃຜສາມາດເຕັ້ນໂຊ 50,000 ກີບໄດ້? ອໍ ເຕັ້ນໂຊ ຫຼືວ່າຮ້ອງເພງກໍໄດ້ ອັນລາຍການເດ້. ເດ້ໆ ບາຍບາຍໃສ່ກ້ອງແດ່ ສະບາຍດີໃສ່ກ້ອງ ບາຍໃສ່ກ້ອງ ດີໃສ່ກ້ອງ. ເອົາເຕັ້ນແມ່ ເຕັ້ນໃສ່ເພງແມ່ ໂຢ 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 ເຕັ້ນແມ່ ເຕັ້ນແມ່. ຜູ້ໃດເຕັ້ນງາມນີ້ ເພິ່ນຈະເອົາເງິນໃຫ້ 50,000 ໄດ໋ ຜູ້ໃດເຕັ້ນງາມ ເອົາ. ຫຼືວ່າເອົາແບບໃໝ່ ເອົາແບບຄວາມສາມາດ ເອົາບໍ່ໃສ່ ຜູ້ໃດແຂ້ວງາມທີ່ສຸດ 50,000 ໄປເລີຍ. ເອົາບໍ່? ເອົາບໍ່? ຜູ້ໃດແຂ້ວງາມທີ່ສຸດ ມີຫຼາຍສີ ໃຫ້ໄປເລີຍ 50,000. ເອົາບໍ່? ແຂ່ງບໍ່? ແຂ່ງບໍ່? ຜູ້ໃດແຂ້ວຫຼາຍສີຈະໄດ້ເງິນ 50,000. ເອົາບໍ່? ຫຼາຍສີໄດ໋ ມີສີດຳ ສີເຫຼືອງ ສີຂາວ. ເອົາ ຕໍ່ໄປເປັນການມອບໃຫ້ເຍົາວະຊົນນະ ແຕ່ວ່າກ່ອນທີ່ຈະມອບນີ້ ດຽວເດີ ໃຫ້ເຊີນທາງຄະນະອຳນວຍການຢືນ ອາຈານເຊີນເລີຍ ຮູ້ໄດ້ໄໝລູກ? ໄດ້ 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 ໄດ້. ຈະຢືນໜຶ່ງດຽວ. ເອົາ ຜູ້ໃດບໍ່ໄດ້ ໂອ້ ບໍ່ກ້າອອກມາ. ເອົາ ຜູ້ໃດມີລູກລຽນແຖວຄົນຕໍ່ໄປເດີ. ເອົາ ມາຮັບແທນລູກເດີ ຮັບແທນລູກເດີ. ຜູ້ໃດລູກສອງກໍຍົກມືສອງ. ເອົາ ຜູ້ໃດມີລູກມີຫຼານລຽນແຖວ ລຽນແຖວ ໄປໃສ່ລຽນແຖວໄດ້. ລູກບໍ່ມາເດ້. ເອົາ ແມ່ກໍບໍ່ມາ ແມ່ກໍບໍ່ ພໍ່ຮັບບໍ່ໄດ້ຫວາ. ເອົາ ລຽນແຖວ ລຽນແຖວ ຄູ. ເອົາໄປກ່ອນ ແມ່ຍາຍບໍ່ມີ. ເອົາມາຖ່າຍຮູບກັນເດີລູກເດີ. ຫຼັງຈາກໄດ້ຂອງຂວັນແລ້ວມາຖ່າຍຮູບກ່ອນ. ເອົາລູກຄູອາຈານ ເອົາຜູ້ໃດ. ໄອ້ປິງ ເອົາຂອງລູກ ເອົາຂອງນ້ອງ ຂອງອ້າຍໄປໄວ້ຢູ່ຫ້ອງ. ເອົາ ຜູ້ໃດມີລູກມີຫຼານກໍເຊີນອາຈານກ່ອນ ອາຈານກ່ອນນຳແລ້ວບໍ່? ອາຈານສົມກຽດ ອາຈານພົງ ອາຈານເພັດພູພານ ມາຮັບແທນລູກເດີ ລູກບໍ່ມາເດ້. ອາຈານໄຊຍະແສງເດ້ ຮັບແທນລູກນະ. ມາ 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 ເອົາໄປໃຫ້ລູກເດີ ເດີ ຈານສົມກຽດ ຈານທອງຫຼໍ່ ມາຮັບຂະໜົມໄປໃຫ້ລູກຫວາ ອາຈານແດງ ອາຈານພູທອນ ມາ ອາຈານພູທອນ ມາໄດ້ ໝົດແລ້ວ ໝົດເລີຍ. ເຮົາຈັດນີ້ປີລະຄັ້ງເນາະ. ອາຈານສົມໃຈກະຮັບໄປໃຫ້ລູກເດີ ລູກໃຫຍ່ລະ ໄປເອົາໃຫ້ລູກໄປ. ໂອ້ ມື້ນີ້ເຮົາມີກຽດທີ່ວ່າປະທານເພິ່ນມາມອບຂອງຂວັນໃຫ້ເດັກນ້ອຍເນາະ. ເອົາມາຖ່າຍຮູບກັນເລີຍ ລູກຫຼານເຮົາມາ ໃຜບໍ່ໄດ້ຖ່າຍຮູບ ມາເດີ ມາເດີ ມາຖ່າຍຮູບເດີ. ເພິ່ນຊິເອົາລົງໂທລະທັດໄດ໋ ເພາະວ່າເບິ່ງໂທລະທັດມື້ແລງເຮົາເຫັນຮູບເຮົາເລີຍໄດ໋ ເອົາໄວ້. ເອົາມາ ວາດຄຳ ນາງວາດ ນາງປັອບປີ້ ນາງບີຕ້າ ໄປໃສລະ? ຜູ້ລາງວັນທີໜຶ່ງມາລຽນແຖວ ຄືອາຈານມາ ມາຖ່າຍຮູບນຳກັນເດີ. ມາຖ່າຍຮູບໄວ້ ຖ່າຍຮູບນຳປະທານ. ເຂົ້າໄປລູກ. ເອີ ໂອ້ ວາງກ່ອນ ອັນນັ້ນ ຈັບກ້ອງ ເອົາໂຕນີ້ໃຫ້. ບໍ່ຫ່ວງໄດ໋ ທີ່ເຂົາວ່າ ທາງນີ້ກໍໝົດນະ ໄປໃກ້ໆ. ເອົາ ຖ່າຍຮູບເດີ ຄູອາຈານເຮົາເດີ ຖ່າຍຮູບລະ. ເອີ ຜູ້ໃດສູງຢູ່ໜ້າເດີ. ເອີ ເອົາ ແລ່ນ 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 ແລ່ນເນາະ. ເອົາໄວ້ ໝູ່ວາງ. ເອົາ ຫັນມິດ ຫັນມິດ. ເອົາ ຊົມເຊີຍເດີ. ເອົາ ຂໍຂອບໃຈ ຜູ້ເປົ່າ ຜູ້ເປົ່າເອີຍ ປະທານສະມາຄົມ ມາຜູ້ເປົ່າເດີ ລູກຫຼານເດີ ມາຜູ້ເປົ່າເດີ ຂໍຂອບໃຈລູກຫຼານ. ເອົາ ບັດນີ້ເລີ່ມເອົາຜູ້ເປົ່າເດີ ຜູ້ໃດຈະຜູ້ເປົ່າ ເອົາຜູ້ເປົ່າເດີ ຜູ້ເປົ່າເດີ. ບໍ່ ຜູ້ເປົ່າ. ເອົາ ເອົາ ຂໍເຊີນຄູອາຈານເຮົາໄປລາຍການທີສອງເດີ ເພາະວ່າກຽມຂຶ້ນມາຫຼາຍແລ້ວເດີ.